ຟັນກຸ້ມໆ ມັນບາງໂພດ ເທິງ ບໍ່ມີແຮງຟັນ ມັນສູງເນາະ. ຊວນນ້ອງໄຜ່ໃຫ້ເພິ່ນພາໄປ ໄປຖາມໂຮງຮຽນອ້າຍເທວ ເພິ່ນໄປຖາມເບິ່ງກ່ອນ ຕຽມຕົວ ຕຽມໄວ້ວ່າມີຫຍັງແດ່ ຊິໄປເຂົ້າໂຮງຮຽນແຫຼະ ແຂນຫັ້ນແຫຼະລະ ເຮັດປະຫຼັດແຂນພີ່ນ້ອງ ລູກປັດ ລູກປັດເນາະ ສົ່ງໄປໃສກໍສາວດວງ ຈີນ ສົ່ງໄປຈີນນະ ໄກນີ້ ບໍ່ເຫັນກັນດົນພີ່ນ້ອງ ເພິ່ນມີນ້ອງແລ້ວໄດ໋ພີ່ນ້ອງເອີຍ ມີນ້ອງແລ້ວໄດ໋ ຈັກເດືອນແລ້ວທ້ອງເຈົ້ານະ ກຳລັງເຂົ້າເດືອນທີ 6 ເດືອນທີ 6 ເດືອນ 9 ພຸ້ນແຫຼະຄອດ ເດືອນ 9 ຜູ້ຊາຍ ກະຊິສູສີນ້ອງແຫຼເນາະ ຈັກເນາະ ນ້ອງແຫຼຕາມຫຼັງຂ້ອຍປະມານ ອື່ນກັນອັນດຳທິດສອງທິດນີ້ປະມານ ໄປຫາໜໍ່ໄມ້ມາໃຫ້ແກງ ໄດ້ເລີຍໜໍ່ໄມ້ກະ ໄດ້ເລີຍ ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເປີດພາບມາບັດນີ້ກະປ່ຽນບັນຍາກາດພີ່ນ້ອງ ຢູ່ເຮືອນຫຼາຍມື້ແລ້ວ ແລ້ວກະໄປຫາເຫັດເນາະ ທັງຄຸ້ມທັງເຮືອນ. ມື້ນີ້ກະພໍດີອອກມາທາງຄຸ້ມເຕົາຖ່ານ ນ້ອງໄຜ່ກັບນ້ອງຊາຍພີ່ນ້ອງ ພາອ້າຍເທວມາປ່ຽນບັນຍາກາດກ່ອນມື້ນີ້. ພໍດີນ້ອງໄຜ່ໄປສົ່ງແມ່ເຖົ້າ ແລ້ວກະອອກມາພ້ອມນ້ອງໄຜ່ເລີຍ. ເພິ່ນມາກຽມເບິ່ງຖ່ານເພິ່ນ ໃກ້ຊິພໍຄວັດຂາຍແລ້ວພີ່ນ້ອງເອີຍ ໂຕທີ່ມັນໃໝ່ນະ. ເພິ່ນມານອນພີ້ເຝົ້າຖ່ານພີ່ນ້ອງເອີຍ ທາງແມ່ເຖົ້າກັບບ່າວພາມີມານອນນຳລາວຢູ່ເຮືອນ ຕູບນ້ອຍຢູ່ເພິ່ນນີ້ແຫຼະພີ່ນ້ອງ. ແມ່ເຖົ້າລາວກໍໄປເສຍຫຍ້າມື້ເລັກມື້ນ້ອຍ ຕາມພາສາຜູ້ເຖົ້າ ຄ່ອຍຍຸບຄ່ອຍອັນນັ້ນໄປ. ໄວລຸ້ນເສຍໃຫ້ເພິ່ນ ເພິ່ນບໍ່ເອົາເດ້ພີ່ນ້ອງເອີຍ ເພິ່ນຢາກເສຍເອງເພິ່ນ. ໄວລຸ້ນລູກຫຼານເສຍໃຫ້ ເພິ່ນວ່າມັນບໍ່ຄັກ ຄືເພິ່ນເສຍ ທາງອອກກຳລັງກາຍ ແລ້ວກະເພິ່ນກະໃຫ້ນ້ອງລາຕີໄປສົ່ງ. ຢູ່ເພິ່ນກະເຝົ້າຖ່ານຢູ່ພີ້ ຖ່ານຢູ່ເພິ່ນກະມີຄົນສັ່ງແຫຼະພີ່ນ້ອງເອີຍ ວ່າຊິຈັກໜ້ອຍຢູ່ເພິ່ນກະພາກັນຄວັດນະພີ່ນ້ອງ ຄວັດຂາຍ. ອອກມາເຕົາຖ່ານມື້ນີ້ພີ່ນ້ອງ ໄປພີ່ນ້ອງ ຊິພາໄປເບິ່ງໄປຊົມບັນຍາກາດ. ມື້ນີ້ກະລົມ ອາກາດເຢັນດີມື້ນີ້ພີ່ນ້ອງ ໄປເບິ່ງໄປຊົມນຳກັນ ເຕົາຖ່ານໃຫຍ່ ນ້ອງໄຜ່ກັບນ້ອງຊາຍມື້ນີ້. ລົມວອຍໆ ພີ່ນ້ອງ ປ່ຽນເປໄວ້ນອນເຢັນ ບ່ອນນອນເຢັນ. ກາງຄືນທີ່ເພິ່ນກະກາງເຕັນນອນ ແຕ່ວ່າບໍ່ໄດ້ນອນໃນຂີ້ດິນ ກະດີແຫຼະພີ່ນ້ອງ ນອນຕຽງ ນອນແບບນີ້ມັນກະຊິຄາຍກວ່ານອນໃນຂີ້ດິນ ຂີ້ດິນດູດເພິ່ນວ່າ. ທາງນີ້ກະຊິເປັນໃສ່ເບັດມາ ເພິ່ນໄດ້ປາບໍ່ຈັກນີ້. ປາຂໍ້ພີ່ນ້ອງ ມັນທັງຢູ່ໃນພຸ້ນ. ມາກິນຕົ້ມປາຂໍ້ຢູ່ພີ້ບໍ່ ມື້ເຫັນນີ້. ປາ ເຕົາຖ່ານເພິ່ນນະພີ່ນ້ອງ ເບິ່ງແດ່ເຕົາຖ່ານເພິ່ນນະ ບັດຖົມແລ້ວ ບັດມັນເປອອກ ສຳມາໃຫຍ່ແທ້ນີ້. ໃຫຍ່ແລ້ວ ສອງຊັ້ນນີ້ຊິເຫຼືອ ຮະ? ວ່າຊິເຫຼືອສອງຊັ້ນ ສອງຊັ້ນພຸ້ນ ວ່າໃສ່ເຜື່ອມັນໃຫຍ່ ມັນ ສະບາຍດີເດີພີ່ນ້ອງເດີ ສາທຸ ສະບາຍດີ. ບໍ່ໄດ້ອອກມາແຕ່ເຫິງແລ້ວພີ່ນ້ອງເອີຍ ມື້ນີ້ໂອກາດດີກໍເລີຍມານຳນ້ອງໄຜ່ ປ້າ ບັດມັນເປອອກກອງບັກໃຫຍ່ຖ່ານ ຂີ້ເກະຂີ້ເລື່ອຍທາງນີ້ ຈຸເພິ່ນກໍເອົາຂຶ້ນໄປໃສ່ເບິດແລ້ວເນາະ ເທື່ອນີ້ເນາະ ມັນລະແປນໄປນີ້ ໃສ່ເບິດນະ ບໍ່ຢາກພໍແລ້ວ ໃສ່ຂີ້ເລື່ອຍໃໝ່ເບິດເລີຍນະ. ບໍ່ພໍບໍ່? ແມ່ນ ເພາະວ່າມັນເຕົາຢູ່ກວ້າງ ຖ້າວ່າເຮົາໃສ່ເບິດນີ້ກະ ມັນກະເຮັດໃຫ້ຖ່ານມັນໝຸ່ນ ມັນແຮງໂພດເດ້. ແມ່ນ ໃສ່ລວມກັນກັບຂີ້ເລື່ອຍດຳ ເຮັດໃສ່ປົນກັນ. ປ້າ ຄັກນີ້ ທາງສາວໆ ເພິ່ນກຳລັງໄປຕັດກຽມມາ ຊິລົງອີກລະ ໄປຕັດໄມ້. ເຫັນຜົວລາວໄດ້ເຫັດປວກພີ່ນ້ອງເອີຍ ມື້ນີ້ເຫັດປວກຕາບອອກ ປ້າ. ຄວັນກຸ້ມໆ ມັນບາງໂພດ ເທິງ ບໍ່ມີແຮງຟັນ ມັນສູງເນາະ ສູງແຮງ. ພໍດີອອກມາວ່າຊິໄປນອກພີ່ນ້ອງເອີຍ ວ່າຊິໄປຊວນນ້ອງໄຜ່ໃຫ້ເພິ່ນພາໄປ ໄປຖາມໂຮງຮຽນອ້າຍເທວ ເພິ່ນໄປຖາມເບິ່ງກ່ອນ ຕຽມຕົວ ຕຽມໄວ້ວ່າມີຫຍັງແດ່ ຊິໄປເຂົ້າໂຮງຮຽນແລ້ວ ໄດ້ກຽມຫຍັງແດ່ ບ່ອນຢູ່ບ່ອນນອນ ຫຼືວ່າໄປເວົ້າ ໄປຖາມລາຍລະອຽດເພິ່ນໄວ້ຫັ້ນແຫຼະພີ່ນ້ອງ. ເລີຍມາແວ່ເຕົາຖ່ານກ່ອນ. ສະບາຍດີອ້າຍເທວ. ສະບາຍດີ. ອີຫຼ້າຊິໄປເຂົ້າໂຮງຮຽນບໍ່ລູກ? ເຂົ້າໂຮງຮຽນບໍ່? ໂຮງຮຽນຫຍັງ? ໂຮງຮຽນ ໂຮງຮຽນຫຍັງ? SOS ໂຮງຮຽນເພິ່ນຊິໄປເຂົ້ານີ້ນະ ແຕ່ວ່າຊິໄປຖາມເບິ່ງກ່ອນພີ່ນ້ອງເອີຍ ວ່າຊ່ຳອ້າຍເທວທີ່ໄດ້ຢູ່ອະນຸບານຫຍັງ ມັນມີສົມມຸດອະນຸບານ 1 ອະນຸບານ 2 ອະນຸບານ 3 ຄິດວ່າໜ້າຊິໄດ້ຢູ່ອະນຸບານ 1 3 ປີ ເພິ່ນຮອດ 3 ປີແລ້ວກໍເລີຍຊິເອົາໄປເຂົ້າໂຮງຮຽນ ໄປຖາມເບິ່ງລາຍລະອຽດກ່ອນພີ່ນ້ອງເອີຍ ວ່າເຮົາໄດ້ເອົາຫຍັງໄປແດ່ ຕອນຂັ້ນຕອນເລີ່ມຕົ້ນ ໄດ້ຍິນແຕ່ເພິ່ນເວົ້າວ່າ ຊື້ເບາະບ່ອນນອນ ເພາະວ່າຊິເປັນຂອງໃຜຂອງມັນຫັ້ນນະ ທີ່ເພິ່ນຂາຍຢູ່ຕະຫຼາດແຫຼະ ທີ່ນອນເດັກນ້ອຍແບບປູນອນຕອນທ່ຽງ ແລ້ວກະຊື້ແຟັບ ຊື້ສະບູ ຄືວ່າໄດ້ຍິນຜູ້ເພິ່ນເຂົ້າເພິ່ນເວົ້າ ໄປໄວ້ໃຫ້ຍາມເພິ່ນຊິຊັກເຄື່ອງໃຫ້ເດັກນ້ອຍນະພີ່ນ້ອງ ແຕ່ເຮົາຕ້ອງຊື້ໄປໄວ້ໃຫ້ເປັນຂອງໃຜຂອງມັນຫັ້ນແຫຼະ ແຕ່ວ່າອາຫານການກິນນະເພິ່ນມີໃຫ້ຢູ່ໃນໂຮງຮຽນ ຄືວ່າຖ້າເຮົາຢາກໃຫ້ລູກກິນກະເຮັດໄປໃຫ້ເພິ່ນປ້ອນໃຫ້ກະໄດ້ນະ ໃຫ້ເພິ່ນໄປຮຽນຮູ້ໂລກພາຍນອກ ເພາະເພິ່ນຢູ່ແຕ່ນຳແມ່ພີ່ນ້ອງສ່ວນຫຼາຍ ໄປຮຽນໜັງສື ໄປຮຽນຢູ່ກັບຄົນອື່ນນຳແດ່ ສາວເຫຼັ້ມນ້ອຍກໍຈັ່ງຊິມີເວລາເຮັດວຽກເຮັດງານຫຼາຍຂຶ້ນແດ່ ຖ້າຊິກັບໄປເຮັດວຽກໂຮງງານຄືແຕ່ກີ້ກໍບໍ່ໄດ້ອີກ ເພາະວ່າບໍ່ມີຜູ້ໄປຮັບເພິ່ນຕອນແລງ ໄປເຮັດຢູ່ໂຮງງານກໍຕ້ອງໄດ້ໂອທີພີ່ນ້ອງ ບໍ່ໂອທີເພິ່ນກໍບໍ່ໄດ້ ເພິ່ນບໍ່ໃຫ້ຢູ່ ເພິ່ນສ່ວນຫຼາຍເພິ່ນບໍ່ໃຫ້ຢູ່ເດ້ ເຮົາບໍ່ໂອທີນະ ເພິ່ນຊິໃຫ້ ເພິ່ນກໍໃຫ້ອອກວຽກຫັ້ນແຫຼະ ຄັນວ່າເຮົາອອກໂອທີຫຼາຍ ສ່ວນຫຼາຍມີແຕ່ຄົນໂອອືດໂອ ມີກົດຂອງເພິ່ນເນາະ ແມ່ນ ໄປເຕືອນໃຫ້ອີກ ມັນກໍເຮັດໃຫ້ເຮົາໄດ້ເງິນໜ້ອຍເດ້ ເຮັດໃຫ້ໄດ້ເງິນໜ້ອຍ ແລ້ວກໍຄວາມໝາຍເພິ່ນກໍອາໄສຢາກໃຫ້ເຮົາເຮັດວຽກໃຫ້ເຕັມທີ່ ກໍເລີຍວ່າຊິເອົາໄປຝາກໂຮງຮຽນ ແລ້ວກໍຫາຖ່າຍຄລິບນີ້ແຫຼະ ແຕ່ກໍຊິພະຍາຍາມລົງໃຫ້ມັນຫຼາຍຂຶ້ນກວ່າເກົ່າ ຢ່າງບໍ່ໄດ້ກໍໃຫ້ລົງຄູ່ມື້ ເຮັດວຽກຢູ່ເຮືອນກໍຊິໄດ້ເຮັດເຕັມທີ່ຂຶ້ນຫຼາຍກວ່າເກົ່າ ພໍດີຊິໃຫ້ນ້ອງໄຜ່ພາໄປ ເພາະວ່າພໍ່ອ້າຍເທວເພິ່ນໄປເຮັດງານມື້ນີ້ກະບໍ່ໄດ້ໃຫ້ເພິ່ນພັກວຽກ ຢຸດງານກະຍາກ ບັດເພິ່ນເຮັດຄົນປ່ຽນກັນກະບໍ່ຢາກມີ ຈຳເປັນອີ່ຫຼີຈັ່ງໃຫ້ເພິ່ນຢຸດ ໂອ້ ເທວກະຫາເລາະທາງປ່າບໍ່ເທວ ເຫັດອັນບໍ່ຢາກອອກແຫຼະພີ່ນ້ອງເອີຍ ບໍ່ຢາກເຫັນເລີຍປານໃດນະ ເຫັນລາວໄດ້ມາກີ້ນີ້ ຜົວສາວຊາໄດ້ມາພັດເຫັດປວກເນາະ ເຫັດປວກຕາບພີ່ນ້ອງເອີຍ ເປັນຕາໄປເລາະເບິ່ງຢູ່ໄດ໋ ພໍໄດ້ ລາວໄດ້ມາກີ້ນີ້ກໍພໍໄດ້ປົ່ນໄດ້ແຈ່ວໜຶ່ງພຸ້ນແຫຼະ ໜອງນ້ຳ ແມ່ເຖົ້າຄຳເອີ້ນເທວເທວ ລາວອາບນ້ຳໜອງ ລາວອາບນ້ຳໜອງ ໄປເທວຍ່າງໄປຫຼິ້ນນຳແມ່ເຖົ້ານາງໄປ ໄປ ຍ່າງກ່ອນ ໄປທາງຕູບປ້າບົນກໍເບິ່ງ ໄປເລາະເບິ່ງທາງນັ້ນກໍ ໄມ້ຫຼາຍເຕີບເລີຍເນາະ ນີ້ກະ ສອງຄືນ ຮູບໄປຫຼາຍເຕີບ ສອງຄືນ ຍ່າງໄປເບິ່ງທາງຖຽງປ້າບົນ ກໍໃຜຢູ່ຖຽງ ຫຼືວ່າໄປເກັບຢານາງເບິດແລ້ວບໍ່ຈັກ ໄປເທວໄປ ກອງບັກໃຫຍ່ພີ່ນ້ອງເອີຍ ເຂົາຊາໆກໍເຂົ້າຕັດໄມ້ຢູ່ປ່າ ນີ້ຝັ່ງນີ້ໜອງນ້ຳໂຕນີ້ເຂົາກໍສ້ອນລູກກົບລູກຂຽດຢູ່ນີ້ ລະ ລະວັງແກ້ວເດີ ນີ້ເດີ ນີ້ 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 ໂອ້ ທາງຖຽງປ້າບົນ ເຂົາເຈົ້າພາກັນຫ້ອຍໝາກກະຕຸ້ມ. ເຕົາຖ່ານ ເຕົາຖ່ານປ້າບົນ ເພິ່ນກຳລັງກອງເຕົາຖ່ານໃຫຍ່ ໃຫຍ່ກວ່າໝູ່ພີ່ນ້ອງ ຮົ່ມມາກ ນ້ຳຄອງພີ່ນ້ອງ ເຕັມ ຈັກຢູ່ເພິ່ນພາກັນເຮັດຫຍັງ ງານໃໝ່ວະນີ້ ງານໃໝ່ໄດ໋ນີ້ນະ ປ້າ ຮັບງານໃໝ່ ຮັບງານໃໝ່ພີ່ນ້ອງ ສົ່ງອອກນອກພຸ້ນໄດ໋ນີ້ພີ່ນ້ອງນີ້ ສົ່ງໄປຕ່າງປະເທດ ປ້າ ປັດ ລູກປັດເນາະ ສົ່ງໄປໃສກໍສະດວກ ຈີນ ສົ່ງໄປຈີນພຸ້ນນະ ໄກນີ້ ຈຳເງິນກໍໄດ້ນີ້ ຈັ່ງໄດ້ເອົາມາ ຄັນ ປ້າ ບໍ່ຈຳເງິນນີ້ບໍ່ໄດ້ເອົາມາ ເຂົາບໍ່ໃຫ້ເອົາມາ ຊຸດໜຶ່ງເຂົາຍັງບໍ່ໃຫ້ເອົາມາ ຊຸດໜຶ່ງນະຫຼາຍບໍ່ ຊຸດໜຶ່ງນະ ຖົງອັນນີ້ 15,000 ກີບ ບໍ່ເປັນອັນນີ້ ໂຕອັນນີ້ ເຂົາເຈົ້າຈຳອັນນີ້ຖົງລະ 500,000 ປ້າ ສອງຊຸດນີ້ລ້ານໜຶ່ງ ອັນນີ້ນະ 6 ລ້ານບໍ່ຄົນ 6 ລ້ານ ອັນນີ້ 6 ລ້ານ ອັນນັ້ນເທົ່າໃດເຮີ້ຍ 4 ລ້ານບໍ່ຕົວນັ້ນ ຈຳຫຼາຍເນາະ ຈຳຫຼາຍ ຜູ້ລາງຄົນນະຈຳຮອດ 20 ລ້ານກໍມີເດ້ ເຂົາເຈົ້າຫ້ອຍມາເຮັດ ເຂົາກໍໄດ້ເງິນຫຼາຍແບບນີ້ນະ ເຮັດໝົດມື້ ມື້ອື່ນເຊົ້າແລ້ວໄປສົ່ງ ເຂົາໃຫ້ສົ່ງຖ້ຽວດຽວ ເຮັດໂຮມໄວ້ໄດ້ຫຼາຍ ເຮັດໝົດຊຸດໃຫ້ມື້ອື່ນໄປສົ່ງ ໄປສົ່ງແລ້ວກໍເອົາຕົວໃໝ່ມາ ນ້ອງພິມກໍ ນ້ອງພິມເພິ່ນກໍຫ້ອຍນີ້ພີ່ນ້ອງ ເຮັດສະຫຼັບກັນພີ່ນ້ອງ ສີເຫຼືອງ ສີນີ້ ສີສະຫຼັບກັນແຕ່ລະອັນແບບນີ້ ເຮົາ ນະບໍ່ໄດ້ຈ້ຳ ແຕ່ເຮັດຊ່ອຍເພິ່ນ. ເອີ ເຮັດຊ່ອຍນ້ອງໆເພິ່ນ. ຊ່ອຍ ເພື່ອຊິແລ້ວນີ້ບໍ່ແມ່ນງ່າຍເດ້ ຄັນເຮັດຜູ້ດຽວຮອດອັນ 3-4 ໂມງແລງພຸ້ນເດ້. ເບິ່ງງ່າຍໆ ແຕ່ວ່າມັນຊ້າ ເຮົາຫ້ອຍຜູ້ດຽວ ມັນຫຼຸດ. ໝາກກະຕຸ້ມ ສ່ວນຫຼາຍຢູ່ຈີນເຂົາມັກໃສ່ເນາະ ແຕ່ວ່າເຂົາໄປສູດແລ້ວເຂົາສົ່ງມາຂາຍຢູ່ປະເທດລາວ. ເອົາມາໃຫ້ປະເທດລາວເຮົາອະ ຄືເກົ່າ ຂາຍຄືເກົ່າ. ບໍ່ເຫັນເພິ່ນຫັ້ນ ຢ່າງ 14,000 ກໍຍັງມີລູກອັນນີ້ນະ ເນາະ. ເຫັນເຂົາໃສ່ຢູ່ໄດ໋ ແຕ່ວ່າເຂົາ ລາງຄົນກໍຢູ່ໃນວັດເນາະ ກໍມີຄືກັນ ເພິ່ນເອົາໄປອັນ ເຮົາບໍ່ລຶ້ງ ເຮົາອັນນີ້ຍາກ ເຮົານະ. ຈັບໄດ້ບໍ່? ໄດ້ ຈັບໄດ້. ຂ້ອຍຍັງບໍ່ໄດ້ລົງຄາຖາອີ່ຫຍັງ ຈັບໄດ້ຢູ່. ນັບຈັກລູກບ່ວງໜຶ່ງນະ? 10 ເອີ 22 ເດ້. 22 ລູກແລ້ວມັດ 22 ລູກແລ້ວກໍມັດເປັນວົງ ເພາະວ່າເຊືອກອັນນີ້ມັນຍືດເດ້. ອຸກແຕ່ວ່າຈ້ຳເງິນຫຼາຍນີ້ແຫຼະ. ແມ່ນ ແຕ່ກີ້ເຂົາເຈົ້າໃຫ້ຈ້ຳສອງຊຸດ ສາມຊຸດກໍໄດ້ ດຽວນີ້ເພິ່ນວ່າຫ້າຊຸດ ເຂົາໃຫ້ຈ້ຳ ຈ້ຳຫ້າຊຸດມັນກໍ 2 ລ້ານ 5 ເນາະ. ຈ້ຳ ບັດນີ້ໄປສົ່ງໄດ້ກຳໄລເທົ່າໃດຊຸດໜຶ່ງນະ? ແລ້ວແຕ່ເຮົາເອົາມາຈັກຊຸດຈັກຊຸດ ອັນນີ້ກໍໄດ້ 180,000 12 ຊຸດ. ເອີ ເຮົາໄດ້ກຳໄລ 180,000. ຖາມວ່າເພື່ອຊິໄດ້ທຶນກ່ອນ ເພື່ອຊິໄດ້ທຶນເງິນເຮົາຈ້ຳເຂົານະ. ເອີ ສົມມຸດວ່າເຂົາເຈົ້າໂຕນເຮົາໜີນະ ມັນຫຼາຍຄົນໄປຈ້ຳ ແຕ່ເຂົາໂຕນໜີນະແມ່ນເຈັ້ງເລີຍ. ເອີ ອັນນີ້ເຂົາບໍ່ໄດ້ເສຍດາຍເດ້ເຮົາວ່າ. ແມ່ນເລີຍ ມັນເປັນລູກຢາງຊື່ ໆ ຕ້ອງເອົາເງິນໄປຈ້ຳພີ່ນ້ອງ ເອົາເຄື່ອງມາເຮັດ. ເຮົາກໍຖ່າຍຮູບລະໄວ້ ເຮົາກໍຖ່າຍຮູບລະໄວ້. ເຂົາກໍຈ້າງເຮົາເອົາເຄື່ອງເຂົາເຈົ້າ. ຫຼາຍສີພີ່ນ້ອງເອີຍ. ໂຕນ້ອຍໆແບບນັ້ນງາມ. ອ້າວ ແບບນີ້ ມັນຫຼາຍສີ ອັນນີ້ມັນສອງສີ. ແບບຄືເຂົາເຮັດແລ້ວເຂົາໄປສູດແບບໃຫ້ແບບໂຊກເຮງຫຍັງນີ້. ເອົາໆ ລູກ. ເຂົາເຈົ້າເຮັດໄດ້ ຄົນຈີນເຮົາກໍບໍ່ເຂົ້າໃຈ ເຂົາສົ່ງໄປ. ອັນນີ້ເປັນໝາກກະຕຸ້ມ ບໍ່ເຫັນກັນດົນພີ່ນ້ອງ ເພິ່ນມີນ້ອງແລ້ວໄດ໋ພີ່ນ້ອງເອີຍ. ມີນ້ອງແລ້ວໄດ໋. ຈັກເດືອນແລ້ວທ້ອງເຈົ້ານະ? ກຳລັງເຂົ້າເດືອນທີ 6. ເດືອນທີ 6 ເດືອນ 9 ພຸ້ນແຫຼະຄອດ. ເດືອນ 9 ຜູ້ຊາຍ. ເອີ ກະຊິສູສີນ້ອງແຫຼເນາະ ຈັກເນາະ. ນ້ອງແຫຼຕາມຫຼັງຂ້ອຍປະມານ ອື່ນກັນອັນດຳທິດສອງທິດນີ້ປະມານ. ເອີ ເປັນຜູ້ຍິງ. ຂອງເຈົ້າຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ ອານົນໄດ້ນ້ອງຊາຍ. ຢາກໄດ້ຜູ້ຍິງແລ້ວມັນເປັນຜູ້ຊາຍ. ຊາຍກໍອ້າວ ດີເບິດນັ້ນແຫຼະ. ເທື່ອໜ້າຊິເອົາຜູ້ຊາຍ ມັນຈັ່ງເປັນຜູ້ຍິງ. ເອີ ໄປຖ່າຍຄລິບເດ້ພີ່ນ້ອງ ຊ່ວງນີ້ພັກຜ່ອນຍາວເລີຍ. ເພິ່ນກະຄາຢູ່ພີ່ນ້ອງເອີຍ ເພິ່ນກະຍັງຊິກັບມາຖ່າຍຢູ່ ແຕ່ເພິ່ນລົງຄລິບສັ້ນໄວ້. ແມ່ນ. ລົງລ້ຽງຊ່ອງໄວ້ກ່ອນ. ລູກໃຫຍ່ ລູກເພິ່ນໄດ້ຄອດລູກແລ້ວພຸ້ນແຫຼະ ໄປມາສະດວກພຸ້ນແຫຼະພີ່ນ້ອງເອີຍ. ເພິ່ນກະຖ້າດົນແລ້ວພີ່ນ້ອງເອີຍ ຕັ້ງແຕ່ນ້ອງອານົນເນາະ. ອານົນກະຈັກປີແລ້ວ? ອານົນກະຊິເຂົ້າ 6 ປີ. ຊິເຂົ້າ 6 ປີເລີຍ. ເດືອນ 10 ນີ້ກະຮອດ 6 ປີ. ຈັ່ງມາໄດ້ອີກຜູ້ໜຶ່ງເນາະ. 5 ປີປາຍ. 5 ປີປາຍ. 5 ປີປາຍຈັ່ງໄດ້ ໄດ້ລູກຍາກ. ໄດ້ລູກຍາກພີ່ນ້ອງເອີຍ ໄດ້ເລີຍກະ ຫ່າງກັນຊ່ຳນີ້ລະພໍດີ. ຫຼາຍ ບາງຄົນຮອດປີ 2 ປີ ເອີ ພໍດີ ປົກກະຕິ ປົກກະຕິນະ ເອົາຫ່າງກັນ 3 ປີພໍດີເນາະ. ເພາະວ່າເຮົາຫ່າງແບບນີ້ນະ ມັນອັນແບບ ເຮົາໄດ້ນ້ອງເລີຍ ເຂົາບໍ່ຢາກເອົານ້ອງຫັ້ນນະ ເອີ ບໍ່ຢາກເອົາຊ່ອຍນະ ເຂົາຢາກໄປຫຼິ້ນ ວ່າງ່າຍໆ. ຢາກໄປຫຼິ້ນ ຢູ່ເຮືອນກັບແມ່ຂ້ອຍ ລູກຫ່າງ ຂ້ອຍກັບນ້ອງກັບເອື້ອຍນີ້ຫ່າງກັນ 5 6 7 ປີພຸ້ນແຫຼະ ແຕ່ລະຄົນນະ. ລາວໄດ້ລູກຫ່າງ 7 ປີ ກັບເອື້ອຍ ຫຼືກັບບ່າວເກັ່ງແຫຼະ ຫ່າງກັນ 7 ປີ ກັບຜູ້ໜຶ່ງນະ 5 ປີ ຫ່າງກັນ ຜູ້ໜຶ່ງນະ 7 ປີ. ລາວໄດ້ລູກຍາກແມ່ຂ້ອຍນະ ລາວລູກຫ່າງ. ຂ້ອຍກໍໄດ້ແນວແມ່ຂ້ອຍເດ້ 4-5 ປີຈຶ່ງໄດ້. ປ້າບຸນໄປໃສກໍມື້ນີ້ນະ ໄປຫານັ້ນຢານາງບໍ່? ໄປຕັດຟືນ. ຕັດຟືນ. ບໍ່ໄດ້ເຂົ້າປ່າແຕ່ດົນແລ້ວກໍ ວານນີ້ເພິ່ນໄປຫາຢານາງ. ວານນີ້ໄປຫາຢານາງ ພາກັນຫ້ອຍໝາກກະຕຸ້ມພີ່ນ້ອງ. ໃຄແຕ່ຢູ່ນີ້ມັນເຢັນເນາະ ມັນຄັກຢູ່ຮົ່ມເບິ່ງນ້ຳຄອງ. ຫຼັງຄົດຫຼັງຫຍັງຢູ່ເດ້. ເຮີ້ຍ ດີກວ່ານັ່ງລ້າໆ ເຮົາກໍນັ່ງເຮັດໄປກໍມ່ວນ ໄດ້ເວົ້າພື້ນເວົ້າແຜ່ນໄປນຳ. ມາສຳລຸມເດ້ນີ້ ມາຄູ່ມື້ ຢູ່ເຮືອນແລ້ວມັນອົບເອົ້າຫັ້ນນະ ແບບ ນີ້ແຫຼະ ຢູ່ນີ້ພັດແກງໜໍ່ໄມ້ ຕຳບັກຫຸ່ງເນາະ ຫາຫັ້ນຫານີ້ ບ່າຍ 2 ບ່າຍ ຍາມໝູ່ເກັບເຫັດກໍໄດ້ໄປຫາເຫັດ ກໍຄັກຢູ່ ມາຢູ່ນີ້ ມາກິນອາກາດສົດຢູ່ນອກ ອາກາດຄົນ ແຕ່ວ່າຊິຫາມື້ ນ້ອງລາຕີເພິ່ນລອງຫ້ອຍລູກກະຕຸ້ມເບິ່ງ ໝາກກະຕຸ້ມບໍ່ ເຂົາເອີ້ນລູກປັດບໍ່? ລູກປັດ ລູກໝາກກະຕຸ້ມ ຈັກຊື່ຫຼາຍຊື່. ກ້ອງຂ້ອຍແຮງມືດ. ທາງນີ້ກໍ ແຈ້ງຢູ່ ຫ້ອຍເບິ່ງດູຫາ ເພິ່ນມີເຫຼັກ ມີອັນນີ້ມາໃຫ້ພ້ອມເນາະ. ແມ່ໃຫ້ຂ້ອຍຢູ່ເຮືອນ ໃຫ້ຂ້ອຍຫ້ອຍອັນນີ້ແຫຼະ ຂ້ອຍຢ້ານຕີກັບອານົນ ອານົນຢ້ານມັນເອົາໄປເຂົ້າປາກເຂົ້າດັງ ຢ້ານມັນຮຸບໄປຫັ້ນແຫຼະ. ເອີ ນັ້ນແຫຼະ ຢ້ານບັດເຮົາບໍ່ເຫັນຫັ້ນນະ ຢ້ານມັນກິນ. ຍັງແຕ່ນາງພິມເລີຍມາ ເທື່ອໃດເຫັນເພິ່ນຫ້ອຍ. ໂດຍ. ຢ່າຫຼິ້ນລູກ ເອົາມາໃຫ້ແມ່ມາ ມາໃຫ້ແມ່ມາ. ເພິ່ນຢາກໄດ້ເກີບເທວ. ຢ່າຈັບແມ່ແຊ່ລູກ. ໄດ້ເດ້. ໃຫ້ເຂົາໃສ່ໃນມືໄວ້ຈັ່ງຊີ້ ແຕ່ວ່າເຂົາກໍສອດອັນນີ້ເອົາເລີຍໃນຫັ້ນ ໃນມື. ເດ້ ນີ້ ນີ້ ເຫັນບໍ່ນີ້? ເດ້ ນີ້ ເອົາກຳໃສ່ມືໄວ້ ແລ້ວກໍເອົາອັນນັ້ນປ້ອນ ເອົາເຂັມປ້ອນເຂົ້າຫູ. ໂອ້ຍ ເພິ່ນຖະໜັດໄປຫາເຫັດເຮີ້ຍ. ພໍ່ກັນຍາກໍໄດ້ອອກມາໃນເຫັດນະ ປວກນະ ເພິ່ນໄດ້ເຫັດປວກ ພໍໄດ້ປົ່ນຢູ່ໄດ໋ ດອກໃຫຍ່ໆ ໄດ້ເຫັດປວກຕາບ. ແຮັບຈັອບເສີມ. ໃຜບ່າວຫານະ? ລາວໄປຫາຢູ່ໃສ? ໃນນີ້ເດ້ ໃນແຖວນີ້. ເອີ ເຂົາໄປຫາໜໍ່ໄມ້ມາໃຫ້ແກງ. ໄດ້ເລີຍໜໍ່ໄມ້ກະ ເຂົາວ່າໄດ້ໜ້ອຍໜຶ່ງບໍ? ເອີ. ຂ້ອຍກິນແລ້ວວານນີ້ ເຂົາວ່າຂ້ອຍແກງແຕ່ມື້ຊືນນີ້ ແລ້ວວານນີ້ເຂົາອອກມາ. ໃນຊຸມນີ້ກໍແກງວານນີ້ ວ່າຊິອອກມາກິນນຳເຂົາ ພັດບໍ່ໄດ້ມາ. ນັ່ງຢູ່ເລາະ ນັ່ງຢູ່ນຳມາທ່ຽວ. ຍ່າງເມືອເຕົາຖ່ານນ້ອງໄຜ່ກໍບັດນີ້ ອາກາດດີໆ ມື້ນີ້ພີ່ນ້ອງ ແດດແດ່ ບົດແດ່ ປະສົມກັນ. ເຕົາຖ່ານປະບົນນີ້ກໍກຳລັງ ປານາງລາວເຮັດ ລາວຂວັດແລ້ວບໍ່? ລາວຂວັດແລ້ວໃດ ຂວັດແຕ່ວານນີ້. ເພິ່ນນອນສະເໝືອຍຢູ່ ເພິ່ນຂວັດຖ່ານ. ໄປຍ່າງ ຍ່າງ ພາອ້າຍເທວອອກມາຫຼິ້ນພີ້ ເພິ່ນຊວນຄູ່ມື້ ພີ່ນ້ອງ ເພິ່ນຢາກມາ. ສາວເລັບນ້ອຍເພິ່ນຢາກເຮັດວຽກຢູ່ເຮືອນ ຊ່ວງໜຶ່ງເພິ່ນຍັງເຮັດຄອກໄກ່ ເສຍຫຍ້າເສຍຫຍັງ ກໍເລີຍມື້ນີ້ພາເພິ່ນອອກມາ ຕ່າງຊິໄປວຽກທາງນອກນີ້. ພໍ່ເພິ່ນມາພຸ້ນແຫຼະ ຈັ່ງຊິເມືອພ້ອມກັນກັບພໍ່ເພິ່ນ 3 ໂມງເຄິ່ງພຸ້ນແຫຼະ. ກິນເຂົ້າເພນພີ້ລະມື້ນີ້. ເຕົາຖ່ານ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ຂອບບຸນຂອບຄຸນຫຼາຍໆ ທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ມາຖ່າຍບັນຍາກາດ ຸ່ມເຕົາຖ່ານ ບັນຍາກາດປ່າດົງໃຫ້ເບິ່ງພີ່ນ້ອງ. ແລະເຊີນສະແລມຜູ້ຢູ່ແຖວນີ້ ດົນໆໄດ້ອອກມາເທື່ອໜຶ່ງ ກໍຍັງຮູ້ສຶກແບບມີຄວາມສຸກ ມັນໄດ້ເຫັນທຳມະຊາດນະພີ່ນ້ອງ. ອາກາດກໍດີ. ບ່າວເກັ່ງເພິ່ນກຳລັງແປງແຫ ຊິຂວ້າງແຫບໍ່ຈັກ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນທີ່ໃຫ້ກຳລັງໃຈ. ຂໍໃຫ້ພີ່ນ້ອງຢູ່ດີມີແຮງ ເຮັງໆ ລວຍໆ. ສຳລັບຄລິບນີ້ກໍຂໍລາໄປແລ້ວເດີພີ່ນ້ອງ. ສະບາຍດີເດີ.